ຍ້ອນເພງເນາະ ມັນພາໃຫ້ເຮົາເຈີກັນເນາະ. ເຮົາເຈີຫຼາຍຄົນກະເພງເນາະ ຍ້ອນເພງ ເພງມັນເຮັດໃຫ້ເຮົາຮູ້ຈັກຫຼາຍຢ່າງ. ອາເມລິກາເນາະ ບໍ່ເຄີຍໄດ້ໄປກະໄດ້ໄປ ແຕ່ສິ່ງສຳຄັນທີ່ສຸດກະຄື FC ທຸກຄົນເນາະ. ຄັນບໍ່ມີ FC ຟັງ ເຮົາກະບໍ່ໄດ້ໄປເນາະ ກະບໍ່ໄດ້ມີວິວ ບໍ່ໄດ້ໂດ່ງດັງເນາະ. ແລ້ວກະເຮັດຄລິບເນາະ ກະນຳເພງກະເຮັດໃຫ້ເຮົາໄດ້ຮູ້ ໄດ້ມີ FC ແລ້ວກະເຮົາໄດ້ເຮັດຄລິບໃຫ້ທຸກຄົນໄດ້ເບິ່ງ. ສູ້ໆເນາະ ຕ້ອງເຮັດ ເຮັດ ເລີ່ມເຮັດໄປໂລດເນາະ ເຮັດໄປກ່ອນ ຍ່າງໄປກ່ອນເນາະ ຮອດໃສດຽວເຮົາຮູ້ເອງ ຄັນບໍ່ຍ່າງກະບໍ່ຮູ້ເນາະ ວ່າມັນຊິຮອດໃສ. ແຮວ VVK ວີລັອກເກີ ເກີ ເກີ. ສະບາຍດີເນາະ ສະບາຍດີທຸກຄົນເນາະ. ມື້ນີ້ເຮົາຊິຖ່າຍຄລິບ ເຮົາຊິເຮັດຕາມຄອມເມັນເນາະ. ບາງອັນ ອັນໃດເຮົາເຮັດໄດ້ເຮົາກະເຮັດ ແຕ່ບາງອັນ ອັນໃດເຮົາເຮັດບໍ່ໄດ້ເຮົາກະເຮັດເນາະ. ມື້ນີ້ມີ FC ເນາະ ຄອມເມັນວ່າຢາກໃຫ້ເຮັດເພງກ່ຽວ ຢາກໃຫ້ຖ່າຍເບື້ອງຫຼັງວ່າເຮັດເພງໜຶ່ງມັນຍາກສ່ຳໃດເນາະ. ດຽວເຮົາຊິມາໃຫ້ທຸກຄົນເບິ່ງເນາະ. ມັນກະແລ້ວແຕ່ເນາະ ຄັນສຳລັບຄົນທີ່ເລີ່ມເຮັດໃໝ່ໆ ມັນກະຊິຍາກເນາະ. ກະຄືສຳລັບຄົນທີ່ເຮັດເກັ່ງຊຽນແລ້ວ ມັນກະຊິບໍ່ຍາກ ແລະກະບໍ່ງ່າຍເນາະ. ເພາະວ່າອັນທີ່ຍາກທີ່ສຸດກະຄືຕາມທີ່ເຮົາຄິດເບິ່ງ ເຮັດເພງນີ້ ຄັນຮຽນເຮັດໂປຣແກຣມອີ່ຫຍັງນະ ເຮັດ ບີບນັ້ນບີບນີ້ ເອົານີ້ມາໃສ່ ວິທີໃສ່ນັ້ນ ວິທີໃສ່ກີຕາ ວິທີໃສ່ເປຍໂນບໍ ອັນນີ້ມັນຮຽນໄດ້ເນາະ. ແຕ່ວ່າອັນທີ່ຍາກທີ່ສຸດກະຄືໄອເດຍເນາະ ໄອເດຍມັນສອນກັນບໍ່ໄດ້ ມັນຕ້ອງອອກມາຈາກເຮົາເນາະ ອອກມາ. ຄືແບັງແຣັບເຕີກະຊິສູບຊາເນາະ ແຕ່ງເພງ ຄືໄອໂຊນີ້ກະຊິສູບລົດເນາະ ແວ່ສູບລົດຢູ່ຂ້າງປ້ຳກ່ອນເນຍ. ເວລາສູບລົດຢາງແວບເດ້ ສູບລົດແລ້ວກະຊິໄດ້ມີຟີລເນາະ. ນີ້ເຫັນບໍ່ ສູບຊາແລ້ວເອົາກີຕາໄປ ເຫັນບໍ່ ເຫັນບໍ່? ບໍ່ແມ່ນເນາະທຸກຄົນ ເຮົາຫາບໍ່ໄດ້ສູບເນາະ ເຮົາຫາກະສູບໄປສອງເທື່ອ. ເວົ້າຫຍອກເນາະ ເວົ້າຫຍອກເນາະ. ມັນກະແລ້ວແຕ່ເນາະ ມັນກະຟີລເນາະ ມັນມາແລ້ວແຕ່ມັນຊິມາເນາະ. ບາງທີນັ່ງ ຕາມອາລົມ ແມ່ນ ຕາມອາລົມ. ບາງທີນັ່ງເບິ່ງ ຫຼຽວເບິ່ງເຫັນໄກ່ຕີກັນ ກະອອກເປັນເພງໄກ່ຕີກັນເນາະ. ລາງເທື່ອນີ້ແບບນັ່ງຄິດເບິດຄືນນີ້ກະຍັງຄິດບໍ່ໄດ້. ແມ່ນ. ມັນຕ້ອງມາແບບຕາມອາລົມນະ ແມ່ນ ແບບເຮົາຕ້ອງເຂົ້າໃຫ້ເຖິງມັນ ຄືຊິອອກມາໄດ້. ຄືເພງລ່າສຸດແບັງຮ້ອງກັບໄອ້ກົບນີ້ເນາະ ຊິປ່ອຍມື້ອື່ນນີ້ແຫຼະເນາະ ເຫັນລາວໂພສແລ້ວ. ແບັງແຕ່ງບໍ່ອອກເບິດຄືນເນາະ ແຕ່ງບໍ່ອອກ ແຕ່ງຈັ່ງໃດກະບໍ່ອອກ ພັດວ່າມາອອກຕອນນັ້ນເນາະ ກຳລັງຊິເຊົາ ເຮົາກຳລັງຊິປິດຄອມແລ້ວເນາະ ຜູ້ສາວເກົ່າແຊັດມາ ອ້າຍແບັງ ເຮັດຫຍັງຢູ່ ຍັງຄິດຮອດນ້ອງຢູ່ບໍ່ ຊີ້ ຢ່າເວົ້າຕິ ເນາະ. ແບັງກະເລີຍມີຟີລເລີຍເນາະ ເພງກະເລີຍອອກມາ. ຫຍັງເກາະ ຮ້ອງໄດ້ເກາະເພງນະ ແລ້ວເຂົາຄົນນັ້ນ ແລ້ວເຂົາຄົນນັ້ນກໍມາແທນເນາະ. ແຕ່ງບໍ່ຮອດ 2 ຊົ່ວໂມງຊ້ຳ ເຄນໄອພີກະແຕ່ງ ເຫັນແຊັດບາດດຽວ ແຕ່ງບໍ່ຮອດ 2 ຊົ່ວໂມງ ເຄນໄອພີກະແຕ່ງບໍ່ອອກເນາະ ແຕ່ງບໍ່ອອກ. ພໍດີຈໍເຈຍ ເຫັນສະຕໍຣີຈໍເຈຍຖ່າຍກັບຜູ້ບ່າວໃໝ່ ລາວໄປ ກະເລີຍ ຕ່າງປະເທດເດ້ ເຈັບຄັ້ງນີ້ຂ້ອຍຈຳຝັງໃຈເນາະ ຝັງໃຈອີ່ຫຼີເນາະ. ມາຮອດວຽງປຸບກະກິນເບຍເລີຍ. ມາຮອດວຽງ ຢູ່ເຮືອນໄດ້ 2 ມື້ເນາະທຸກຄົນເນາະ ຍ່າງປ່າອີກແລ້ວເນາະ ເຂົ້າປ່າ. ເຄນໄອພີນີ້ ຕອນບໍ່ມີເງິນນະ ໄປຢູ່ປາກເຊກັບອ້າຍນ້ອງໄດ໋ ຖ່າຍຄລິບເນາະ. ພໍຖ່າຍຄລິບໄດ້ເງິນຫຼາຍປຸບກະໄປເຂົ້າປ່າບາດນີ້ເຫັນບໍ່ ມີເງິນຫຼາຍແລ້ວພາຜູ້ສາວໄປເຂົ້າປ່າ. ໂອ້ ເຄນໄອພີນີ້ບໍ່ໄດ້ ດັກເດ້ ດັກຊຸມ. ແລ້ວກະມື້ນີ້ເນາະ ເຮົາຊິພາທຸກຄົນມາເບິ່ງວ່າ ການທີ່ເຮົາເຮັດເພງໜຶ່ງ ເຮົາຕ້ອງໃຊ້ອີ່ຫຍັງແດ່ ເຮັດອີ່ຫຍັງແດ່ເນາະ ແລ້ວກະຕັ້ງແຕ່ເລີ່ມມານີ້ ເຮົາເລີ່ມຕົ້ນຈັ່ງໃດເນາະ. ໄປ ດຽວໄປເບິ່ງນຳກັນເນາະ. ອໍ ພໍດີແຫຼະ ມີ FC ຄົນໜຶ່ງຖາມວ່າໂຊຟາໄປໃສເນາະ. ໂຊຟາຢູ່ນີ້ ຍັງບໍ່ທັນໄດ້ຂາຍເນາະ ບໍ່ໄດ້ຂາຍເດີເນາະ. ອັນໜຶ່ງເນາະ ມັນເປັນໂຊຟາຍາວນະ ເຮົາກະເລີຍແບ່ງມານອກ ອັນໜຶ່ງເອົາໄວ້ນັ່ງຫຼິ້ນເກມເນາະ ແລ້ວກະອັນໜຶ່ງເອົາໄວ້ຢູ່ໃນເນາະ. ທາງໃນກະຊິມີເດ້ ນີ້ໂຊຟາ ບໍ່ໄດ້ໄປໃສດອກເນາະທຸກຄົນເນາະ ຢູ່ນີ້ແຫຼະເນາະ. ຂັ້ນຕອນແລກທີ່ເຮົາຊິເລີ່ມເຮັດເພງ ກະຂັ້ນຕອນແລກກະຕ້ອງມີຄອມເນາະ ຄອມພິວເຕີ. ກວ່າເຮົາຊິມີຄອມພິວເຕີຊຸດນີ້ ເຮົາຕ້ອງເຮັດເພງ ຕ້ອງເຮັດອີ່ຫຍັງຫຼາຍຢ່າງເນາະ ກວ່າຊິໄດ້ມາ ເກັບອອມປະຢັດເງິນ. ອັນນີ້ຈໍນີ້ເປນັ້ນໄດ໋ນີ້ ຈໍນີ້ໄປທົວອາເມລິກາເນາະ ກະເລີຍໄດ້ຈໍນີ້. ທີ່ຈິງເຮົາເຫັນຢູ່ອາເມລິກາອັນໜຶ່ງເນາະ ເປັນຈໍຂອງຊາມຊຸງ ຈໍຍາວໆໃຫຍ່ໆນະ ເຮົາມັກ. ເປັນຫຍັງເຮົາຈຶ່ງເລືອກຈໍຍາວໆເນາະ? ເພາະວ່າເວລາເຮົາເຮັດເພງ ຖ ທາມລາຍເນາະ, ທາມລາຍມັນຊິຍາວ. ເວລາເຮົາເຮັດແລ້ວມັນຈະງ່າຍ, ຈໍມັນຍາວແລ້ວ ເຮົາເຮັດງ່າຍ, ຕັດຕໍ່ຫຼືຫຍັງກໍງ່າຍເນາະ. ແຕ່ເຫັນຢູ່ເມກາຈໍຊຳຊຸງທີ່ມັນຍາວກວ່ານີ້ເດ້, ຍາວສຸດພີ້. ແຕ່ເສຍດາຍເນາະ ເອົາມາບໍ່ໄດ້, ລາຄາກໍຖືກໆເນາະ. ເຮົາເບິ່ງຢູ່ ຕອນເຮົາໄປນອດຄາໂຣໄລນາເນາະ, ນອດຄາໂຣໄລນາເນາະ, ໄປເຫັນຢູ່ເບດບາຍບໍ, ອັນສີຟ້າໆເນາະ, ເຮົາກໍບໍ່ຈື່ແລ້ວ. ໄປເຫັນຢູ່ຫັ້ນ ກໍເລີຍ ໂອ້ ເສຍດາຍເວີຍ ເອົາມາບໍ່ໄດ້ເນາະ. ຄັນ FC ໄດ້ເອົາມາໄດ້ກໍເອົາມາໃຫ້ເຮົາແດ່ເດີ. ເວົ້າຫຍອກເນາະ. ເອົາ ຂັ້ນຕອນແລກກໍຊິມີຄອມເນາະ, ແລ້ວກໍຫຼັງຈາກນັ້ນມີຈໍ, ອັນນີ້ຄອມຕັ້ງໂຕະເນາະ. ຄັນຄອມໂນ້ດບຸກກໍໄດ້ຄືກັນເນາະ, ໂນ້ດບຸກແບບນີ້ເນາະ ກໍໄດ້ຄືກັນ. ແຕ່ວ່າຂອງເຮົາ ເຮົາໃຊ້ຄອມຕັ້ງໂຕະ ເພາະວ່າເຮົາເຮັດສະຕູຢູ່ນີ້, ຄັນເຮົາຊິເຄື່ອນທີ່ໄປເຮັດບ່ອນອື່ນ ເຮົາກໍໃຊ້ໂນ້ດບຸກຊິສະດວກກວ່າ. ແຕ່ວ່າເຮົາໜ່ວຍຄອມເຮົາໜ້ອຍໆເດ້ ເຮົາກໍໃຊ້ງ່າຍ, ກໍຍໍໄປນັ້ນໄປນີ້ເນາະ, ຂ້າມໄປໄທກໍຍໍ ຊິຍ່າງຂ້າມດ່ານ. ແລ້ວກໍອິນເຕີເຟສ ອິນເຕີເຟສເປັນ ຄັນຊິເວົ້າເປັນເຄື່ອງທີ່ເຊື່ອມໄມເຂົ້າມາໃສ່ອິນເຕີເຟສ ແລ້ວອິນເຕີເຟສຊິປ່ອຍອອກມາຕູ້ລຳໂພງ, ມັນຊິຊ່ວຍໃຫ້ສຽງເຮົາຄຸນນະພາບຂຶ້ນເນາະ. ແລ້ວກະສາມ ກໍຄືໄມເນາະ, ໄມໂຄຣໂຟນ. ໄມນີ້ແມ່ນແນວທີ່ຂາດບໍ່ໄດ້ເລີຍແຫຼະ ສຳລັບນັກຮ້ອງ, ນັກຮ້ອງສິນລະປິນທຸກຄົນຕ້ອງມີໄມເປັນຂອງຕົວເອງອັນໜຶ່ງເນາະ. ອັນນີ້ໄມ ເປັນໄມວອມເນາະ, ເຮົາປິດໄວ້ ເພາະວ່າຫຍັງ ມັນຕູດ. ອັນນີ້ມັນດົນ ໄມນີ້ ຕັ້ງແຕ່ໄມອັດແພງອ້າຍເນາະ, ໄມໄອໂຊຊື້ເນາະ ເປັນໄມວອມ. ອັນນີ້ເນາະ ເປັນປັອບຟິວເຕີ ເຮົາໃສ່ແບບນີ້ເດ້, ໄມກໍຊິເປັນໄມວອມແບບນີ້ເນາະ. ແລ້ວກະປັອບຟິວເຕີ ອັນນີ້ທຸກຄົນໜ້າຈະງົງວ່າມັນແມ່ນຫຍັງ. ທີ່ຈິງມັນມີອີກແບບໜຶ່ງ, ມັນມີແບບນີ້ ໃສ່ນີ້ກໍໄດ້ນີ້ ແຕ່ວ່າເຮົາມັກໃສ່ຕົວນີ້ຫຼາຍກວ່າ ເພາະວ່າເຮົາບໍ່ມີຫ້ອງອັດເດ້, ເຮົາກໍເລີຍໃສ່ແບບນີ້ ແບບນີ້ ປ້ອນໄມເຂົ້າໄປ ມັນກໍຊິ ຮັລໂຫຼ ຮັລໂຫຼ ເຮັດອີຫຍັງຢູ່ນໍ ເນາະ. ມັນກໍຊິຊ່ວຍໃຫ້ສຽງ ປັອບຟິວເຕີ ມັນຊ່ວຍໃຫ້ສຽງບໍ່ກ້ອງເນາະ, ແບບສຽງມັນຊິແໜ້ນ ມັນຊິສຽງແບບ ບາງທີເຮົາຮ້ອງຢູ່ນອກ ມັນຊິ ເຮີ້ຍ ມັນກໍມີກ້ອງຣີເວີບນະ, ແຕ່ວ່າອັນນີ້ມັນບໍ່ຣີເວີບເນາະ, ມັນຊິສຽງແໜ້ນ. ສາມ ກໍມໍນິເຕີ ຂາດບໍ່ໄດ້ເນາະ, ມໍນິເຕີຂອງເຮົາໃສ່ເປັນ KRK ເນາະ. ສີ່ ກໍສະເບົາເນາະ, ສະຕູເຮົາເປັນສະຕູທີ່ມີສະເບົາຫຼາຍທີ່ສຸດເນາະ. ນີ້ໃສ່ເພື່ອເວລາອັດສຽງ ເຮົາກໍປິດມໍນິເຕີໄວ້ ເພື່ອໃຫ້ນັກຮ້ອງຮ້ອງ ມາເດີ ມາກິນເຂົ້າປຸ້ນເນາະ. ສຽງດົນຕີມັນກໍຈະ ເຮົາຈະຊິຍິນສຽງດົນຕີຮ້ອງ, ແຕ່ວ່າຄັນເຮົາເປີດຕູ້ໃຫຍ່ ມັນກໍຊິເຂົ້າໄມເດ້ ອັດບໍ່ໄດ້ເນາະ. ສະເບົາມີໜຶ່ງ ສອງເນາະ ສອງອັນ ແລ້ວກໍສາມ ຝັ່ງນີ້ນຳອີກອັນໜຶ່ງ. ອັນນີ້ເປັນຂອງ ອັນນີ້ເນາະ ຂອງແບຣນຫຍັງວະ ອອດິໂອຫຍັງແຫຼະ ລືມແລ້ວເນາະ. ເບິດເນາະ ເຮັດເພງກໍຊິປະມານນີ້. ແລ້ວກໍຕໍ່ໄປເຂົ້າມາໃນມຸມຄອມບາດນີ້ ໂປຣແກຣມທີ່ເຮົາໃຊ້ເຮັດເນາະ, ໂປຣແກຣມເຮັດເພງມັນຊິມີຫຼາຍແຮງ, ມັນຊິມີ Logic Cubase Ableton FL Studio ເນາະ, ມັນມີໃຫ້ເຮົາເລືອກ ແລ້ວແຕ່ຄົນຊິເລືອກຫຼິ້ນຟີລແບບ ມັນກໍຊິຄ້າຍຄືເຮົາ ເຈົ້າມັກ iOS ບໍ່ ຫຼືມັກ iPhone, ລຶ້ງໃຊ້ iOS ກໍໃຊ້ iOS, ລຶ້ງໃຊ້ Android ກໍໃຊ້ Android ເນາະ. ກະເຮົາລຶ້ງໂປຣແກຣມນີ້ ເຮົາລຶ້ງເປັນ FL Studio ເນາະ, ເປັນໂປຣແກຣມທີ່ຫຼາຍຄົນເນາະ ຫຼາຍຄົນກໍຮູ້ຈັກ ຕ້ອງຮູ້ຈັກເລີຍແຫຼະ ເພາະວ່າສາຍເຮັດເພງຫຼາຍຄົນເນາະ. ອັນນີ້ແມ່ນໂປຣເຈັກເນາະ ໂປຣເຈັກ ອັນນີ້ແມ່ນຂັ້ນຕອນອັດເພງ, ແຕ່ວ່າຂັ້ນຕອນເຮັດບີດກໍອີກຈັ່ງໜຶ່ງເນາະ. ເຮົາເຮັດໃຫ້ມັນໄດ້ບີດກ່ອນ ນີ້ຄືຈັ່ງຊີ້ ຄືແບບນີ້ເນາະ. ແບບນີ້ແມ່ນບີດ ບີດເຮົາເຮັດແລ້ວ ແລ້ວເຮົາກໍເອົາມາຖິ້ມໃສ່ປັບ, ຫຼັງຈາກນັ້ນກໍມາອັດສຽງບາດນີ້ ອັດສຽງແລ້ວກໍມິກເນາະ ມິກ ມິກແມ່ນຫຍັງເນາະ ອັດສຽງ ອັດສຽງແລ້ວປຶບ ມັນກໍຊິເປັນສຽງດິບໆເນາະ. ຫຼັງຈາກມິກ ມິກແມ່ນ ຄັນຊິເວົ້າໃນມຸມແຕ່ງກິນກະໃສ່ປາແດກ ແປ້ງນົວ ນ້ຳຕານ ເກືອ ຊີ້ ໃສ່ໃຫ້ມັນແຊບເນາະ ສຽງມັນຈັ່ງມ່ວນຊີ້ເນາະ. ຄືສຽງໄອໂຊກໍຊິໃສ່ແປ້ງນົວຫຼາຍ ໃສ່ແປ້ງນົວຫຼາຍແດ່ເນາະ ມັນຈັ່ງຊິມ່ວນເນາະ. ຄືສຽງ GX2 ໃສ່ແປ້ງນົວໜ້ອຍໜຶ່ງເນາະ ກໍຊິມ່ວນແລ້ວ. ເອົາ ກໍເປັນນີ້ເນາະ ດົນຕີກໍຊິ ອັນນີ້ເປັນເພງໃໝ່ຂອງລູກເຂີຍສາຍໝອກເນາະ ທຸກຄົນໄດ້ເຫັນຄັ້ງແລກເດ້ ເຮົາບໍ່ເຄີຍສະປອຍເນາະ. ເພງທີ່ຖ່າຍຢູ່ປາກເຊ ທຸກຄົນໜ້າຈະເຫັນຢູ່ໃນສະຕໍຣີແລ້ວ FC ແທ້ໆທີ່ຕິດຕາມເນາະ ເຫັນຢູ່ໃນສະຕໍຣີອ້າຍກົບ ຫຼື ຂອງແບັງເນາະ ທີ່ລົງໄປເນາະ. ຂັ້ນຕອນແລກເຮັດດົນຕີ ດົນຕີກໍຊິນີ້ ຕຶງ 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 ຕຶງ. ອ້າວ ນີ້ເປັນດົນຕີ ຫຼັງຈາກໄດ້ດົນຕີແລ້ວກໍມາອັດສຽງບາດນີ້. ອັນນີ້ມັນສຽງເຈມເນາະ ສຽງເຈມຢູໂນ. ດຽວໃຫ້ຟັງສຽງເຈມຕອນທີ່ ອັນນີ້ສຽງດິບເດີ ສຽງດິບນີ້. ເຂົ້າໃນນາບັກຂຽວຂຽວ ໃຈບັກອ້າຍຍັງໂດດດ່ຽວ ໂສດມານານກໍສຽວສຽວ. ໂອເຄເນາະ ຫຼັງຈາກນັ້ນໃສ່ແປ້ງນົວເຂົ້າໄປເນາະ ແລ້ວກໍໃສ່ປາແດກ ໃສ່ເກືອ ຕຳໝາກຫຸ່ງແລ້ວບາດນີ້. ເຮົາຟັງເນາະ ສຽງເຈມຢູໂນບາດນີ້. ຫຼັງຈາກໃສ່ເອຟເຟັກແລ້ວ ເຂົ້າໃນນາບັກຂຽວຂຽວ ໃຈບັກອ້າຍຍັງໂດດດ່ຽວ. ມັນກໍຊິມີເຮັດເພງເນາະ ມັນກໍຊິມີສຽງຮ້ອງຫຼັກ ມີຄໍຣັດ ມີສຽງນັ້ນຫຼາຍສຽງເນາະ ຄືເຈມກໍຊິໃສ່ຄໍຣັດແບບນີ້ ເຂົ້າໃນນາບັກຂຽວຂຽວ. ອ້າວ ປະສານກັບສຽງຮ້ອງ ມັນກໍຊິຟັງແນວນີ້ ເຂົ້າໃນນາບັກຂຽວຂຽວ ໃຈບັກອ້າຍຍັງໂດດດ່ຽວ. ບາດນີ້ຟັງກັບດົນຕີ ບາດນີ້ເຕັມ ເຂົ້າໃນນາບັກຂຽວຂຽວ ໃຈບັກອ້າຍຍັງໂດດດ່ຽວ ໂສດມານານກໍສຽວສຽວ. ປະມານນີ້ເນາະ ແລ້ວເນາະ ອັນນີ້ແມ່ນຂັ້ນຕອນ. ຫຼັງຈາກນັ້ນຊິເອົາໄປມາສເຕີໄດ້ບາດນີ້. ມາສເຕີແມ່ນຫຍັງເນາະ? ມາສເຕີແມ່ນ ຄັນຊິເວົ້າໃນແຕ່ງກິນນີ້ແມ່ນຫຍັງວະ? ມາສເຕີໃນແຕ່ງກິນນີ້ແມ່ນຕັກອາຫານອອກມາເນາະ ແລ້ວກະປຸງປັບໃຫ້ມັນງາມຫັ້ນນາ ຕົກແຕ່ງໃຫ້ມັນງາມເນາະ. ຄັນເຮັດອາຫານເດ້ ຕົກແຕ່ງໃຫ້ມັນງາມ ຖືວ່າບ່ອນສຽງໃດທີ່ມັນແຮງເກີນໄປ ຫຼືມັນຄ່ອຍປັບສຽງໃຫ້ມັນພໍດີເນາະ ເພາະວ່າຢູ່ YouTube ຫຼືຢູ່ແອັບ Apple Music ອີ່ຫຍັງຕ່າງໆ ມັນຊິມີເກນຂອງມັນເນາະ. ເຮົາຕ້ອງປັບເກນໃຫ້ມັນພໍດີ ເວລາຄົນຟັງໃນລົດກໍຊິມ່ວນ ຟັງຢູ່ໃນຕູ້ກໍຊິມ່ວນ ຟັງໃນໂທລະສັບກໍຊິມ່ວນເນາະ. ແຕ່ວ່າເຮົາມິກ ບາງທີມ່ວນຫຼືບໍ່ມ່ວນ ມັນຂຶ້ນກັບອຸປະກອນເຮົາອີກ. ບາງຄົນຟັງໂທລະສັບ ໂທລະສັບລຳໂພງແບບແຕກຊະ ກໍວ່າ ໂອ້ ເພງນີ້ສຽງຄືແຕກແທ້. ທີ່ຈິງໂທລະສັບຕົວເອງເນາະ ລຳໂພງແຕກ. ມັນກະ ເຮົາມິກໃສ່ມໍນິເຕີນີ້ແມ່ນຕົງແລ້ວເນາະ ມໍນິເຕີນີ້ແມ່ນສຽງກາງທົ່ວໄປເບິດແລ້ວເນາະ. ແລ້ວເນາະ ຫຼັງຈາກມິກມາສເຕີແລ້ວກໍແລ້ວເພງໜຶ່ງ. ກວ່າຊິແລ້ວເພງໜຶ່ງນີ້ກະແລ້ວແຕ່ຟີລເນາະ ຄັນຟີລມາກະເຮັດແລ້ວໄວ ຄັນຟີລບໍ່ມາກະເຮັດແລ້ວຊ້າເນາະ. ບາດນີ້ຂັ້ນຕອນເຮັດເພງຕອນເລີ່ມເນາະ ເຮົາເລີ່ມເຂົ້າມາ New Project ຊີ້ ເອົາ ເປີດເປັນໂປຣເຈັກໃໝ່ເນາະ ຈະເປັນແບບບໍ່ມີຫຍັງເນາະ. ຫຼັງຈາກແລກໆ ເຮົາມາສ້າງອັນນີ້ຂຶ້ນມາ ແລກໆ ເຮົາຕ້ອງໄປຄອດກ່ອນເນາະ. ທຸກຢ່າງຕ້ອງເລີ່ມ ແລ້ວແຕ່ຄົນ ບາງຄົນເລີ່ມກອງ ບາງຄົນເລີ່ມອັນນີ້ ແລ້ວແຕ່ສະດວກ ແລ້ວແຕ່ລຶ້ງເນາະ. ແລ້ວກໍເປຍໂນເນາະ ກໍໃສ່ປລັກອິນ ເຮົາຢາກໄດ້ເປຍໂນ ເຮົາກໍໂຫຼດປລັກອິນມາ ແລ້ວກໍປລັກອິນນີ້ແທນເປັນອຸປະກອນເນາະ. ຢາກໄດ້ກີຕາກໍໂຫຼດໂປຣແກຣມກີຕາມາເນາະ ແລ້ວກໍແຕ້ມເນາະ ຄືຊິເປຍໂນ. ເຮົາຫຼິ້ນຄີບອດບໍ່ເປັນເນາະ ເຮົາຫຼິ້ນເປຍໂນເປັນ ເຮົາກໍເລີຍແຕ້ມເປັນໂນດເອົາເນາະ. ເຄສເປຍໂນເຮົາກໍມີຢູ່ຫຼັງນີ້ ແຕ່ບໍ່ໄດ້ໃສ່ເນາະ ເຮົາໃສ່ໂຊໃຫ້ມັນວ່າເປັນ ໂອ້ ເປັນສິລະປິນຕ້ອງມີເປຍໂນເປັນຂອງຕົວເອງນະ ແຕ່ວ່າບໍ່ໄດ້ໃສ່ດອກເນາະທຸກຄົນເນາະ. ເປຍໂນກໍຈະມີຫຼາຍສຽງ ເລືອກໄປເອົາເນາະ. ໝໍລຳກໍຊິອີກໂປຣແກຣມໜຶ່ງເນາະ. ຄັນໝໍລຳເຮົາກໍເອົາໄປໃສ່ ເຮັດເພງກະບໍ່ຍາກບໍ່ງ່າຍເນາະທຸກຄົນ ແຕ່ກໍຕ້ອງຄົນທີ່ນັ່ງບ່ອນດຽວໄດ້ເນາະ ດຸໝັ່ນ ແບບຢູ່ບ່ອນເກົ່າໄດ້ເນາະ. ຄັນຄົນທີ່ແບບມັກໄປຄື KNP ເຂົ້າປ່ານີ້ ເປັນໂປຣດິວເຊີບໍ່ໄດ້ເນາະ. ເປັນໂປຣດິວເຊີຕ້ອງນັ່ງແບບນີ້ເບິດມື້ເນາະ. ອ້າວ ໂປຣແກຣມນີ້ເປັນໂປຣແກຣມເຮັດເພງໝໍລຳ ຄຸຍ ອັນນີ້ຊໍ ອັນນີ້ສຽງໝໍລຳ. ມາເດີພີ່ນ້ອງ ເອົ້າ ມື້ນີ້ເຮົາກໍຊິມາຈັດລຳວົງສາລະວັນເນາະ ລຳວົງສາມັກຄີ. ລຳວົງສາມັກຄີຂອງເຮົາມື້ນີ້ກະມີແຂກຮັບເຊີນ ເປັນກຽດຫຼາຍເນາະ. ຂໍເຊີນທ່ານໂສພະນາເນາະ ແລະກະທ່ານຍຸດສາລະວັນເນາະ ຂຶ້ນມາລຳສາລະວັນອີກຈັກກ້ອນໜຶ່ງ. ຂອບໃຈເນາະ. ແລ້ວກໍຈະມີແຄນເນາະ ມັນກໍແລ້ວແຫຼະ ມັນກໍຕ້ອງແລ້ວແຕ່ຟີລຢູ່ເນາະ. ບາດນີ້ຢາກແຕ້ມເປັນແນວໃດແນວໃດກໍຄິດຂຶ້ນມາບາດນີ້. ທຸກເພງທີ່ໃດທີ່ເຮົາເຮັດ ທຸກຄົນໄດ້ຍິນນັ້ນອອກຈາກຫົວເຮົາເບິດເນາະ ເປັນແບບນີ້. ມ່ວນ ແລກໆ ຂັ້ນຕອນເຮັດເພງມັນຊິມ່ວນຫຼືບໍ່ ເອົາໃຫ້ມັນມ່ວນເຮົາກ່ອນເນາະ. ເຮົາຮູ້ສຶກແບບ ໂອ້ ຄັກ ຈັ່ງຊີ້ ຫຼັງຈາກນັ້ນກໍໃຫ້ປ່ອຍໄປນະ ໃຫ້ທຸກຄົນຕັດສິນເນາະ ບາດນີ້. ນີ້ ສົມມຸດວ່າ ເພງ ແຕັດແຕແດແດດ ແຕັດແຕແດແດແດດເນາະ ເຮົາກໍຊິມາແຕ້ມບາດນີ້ ແຕ້ມ ໄປຈິນຕະນາການເອົາ ແຕັດ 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 ມາ ບາດນີ້ມັນຊິເປັນຈັ່ງຊີ້. ອໍ sorry ແຕ້ມຜິດ. ຊິເປັນແບບນີ້ເນາະ ບາດນີ້. ງຶກງຶກງັກງັກ ມັນເປັນງຶກງຶກງັກງັກເນາະ. ອ້າວ ການແຕ້ມກ້ອງກໍຊິ ຫຼັງຈາກນັ້ນກໍໃສ່ກ້ອງເນາະ ໃສ່ກ້ອງເຂົ້າໄປ ກ້ອງກໍຫາໂຫຼດມາຕາມເນັດຕາມຫຍັງກໍມີ ແລ້ວກໍເອົາມາມິກເນາະ. ກ້ອງ ເລືອກເອົາ ຄັນສຽງໃດມ່ວນເຮົາກໍເອົາສຽງນັ້ນ ຈັ່ງຊີ້ນະ. ສຽງກ້ອງໝໍລຳກໍຊິ ຕຶບ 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 ຕຶງ. ອ້າວ ແລ້ວກໍເມໂລດີກໍ ມັນຄືບໍ່ຄືເຮົາຄິດວະ ແຕ້ມຜິດເມໂທຣໂນມເນາະ ເນາະ. ປະມານນີ້ເນາະ ການເຮັດບີດກໍຊິມີ ຫຼັງຈາກນັ້ນກໍໃສ່ເບສ ໃສ່ກີຕາ ໃສ່ເມໂລດີ ຫຼາຍຢ່າງເນາະ. ກວ່າຊິແລ້ວເພງໜຶ່ງກໍຊິເຕັມນີ້ແຫຼະ ຄືທຸກຄົນເຫັນເນາະ ກວ່າຊິແລ້ວເພງໜຶ່ງ. ມາ ອັນນີ້ໂປຣເຈັກທີ່ເຮັດແລ້ວກໍຊິປະມານນີ້ເນາະທຸກຄົນເນາະ. ເປັນເພງລ່າສຸດທີ່ເຮົາຮ້ອງກັບອ້າຍບິກເນາະ ເພງ ບໍ່ຫຼໍ່ພາຄຸດຈິຫຼໍ່ເນາະ. ຄັນແປເປັນພາສາອັງກິດກໍຊິ No handsome ພາຄຸດຈີ handsome ເນາະ. ມາ ດົນຕີມັນຊິປະມານນີ້. ຂຶ້ນແລກເຮົາກໍໃສ່ສຽງຕົບຕຶມ ສຽງຊໍ ແລ້ວກໍຊິມີແຄນເນາະ ແຄນເປັນເມໂລດີຫຼັກໃນເພງນີ້ກໍຊິ ເນາະ ວ່າຊິໄດ້ເພງໜຶ່ງກໍບໍ່ແມ່ນງ່າຍເນາະທຸກຄົນເນາະ ຕ້ອງແຕ້ມຫຼາຍ. ໝໍລຳກໍຊິຈັ່ງຊີ້ ນາງເອີຍ ອ້າຍຮັກເຈົ້າດອກເຫຼືອລົ້ນ ຈົນໄດ້ສານກະຕ່າໃສ່ເນາະ. ອັນນີ້ແຄນ ແຄນເຮົາແຕ້ມເອົາ ກໍຊິຈັ່ງຊີ້ເນາະ. ກໍຊິປະມານນີ້ເນາະ ເພງໜຶ່ງເນາະທຸກຄົນເນາະ. ກະເນາະ ເບື້ອງຫຼັງການເຮັດເພງກໍຊິປະມານນີ້ເນາະ. ຕອນແລກເລີ່ມເຮັດເພງກະ ແລກໆກໍໃຈຕ້ອງມັກກ່ອນເນາະ ແລ້ວກະໃຈມັກກໍຍັງບໍ່ພໍເນາະ ກໍຕ້ອງອົດທົນອີກເນາະ ອົດທົນ ແລ້ວກະ ມ່ວນກັບມັນເນາະ ມັນຈັ່ງຊິເຮັດໄດ້. ເພາະວ່າເວລາເຮົາເຂົ້າເນາະ ເຮົາກົດເຂົ້າ FL ເຮົາເຫັນໜ້າຈໍ ເວລາເຮົາເຮັດຫຍັງ ເຮົາມ່ວນກັບມັນເດ້ ເຮົາມ່ວນກັບມັນແລ້ວ ຫຼັງຈາກນັ້ນເຮົາຈັ່ງຊິຢູ່ນຳມັນໄດ້ເນາະ. ມ່ວນກັບການທີ່ແບບເຮົາໄດ້ປົດປ່ອຍເມໂລດີທີ່ເຮົາຄິດ ຄວາມຄິດທີ່ເຮົາຄິດຫຍັງໄດ້ ເຮົາກໍໄດ້ປ່ອຍເຂົ້າໄປໃນເພງນີ້ເນາະ. ແລ້ວກະຕອນແລກເຮົາເລີ່ມເນາະ ຕອນແລກເຮົາເລີ່ມນີ້ກະບໍ່ໄດ້ ຄັນຊິເວົ້າວ່າຕອນແລກເຮົາເລີ່ມ ເຮົາມີຄົບບໍ່ ເຮົາມີຄົບທຸກຢ່າງເລີຍບໍ່ ກະຍັງເນາະ. ເພາະວ່າຄອມເຮົາກະບໍ່ມີ ໄມກະບໍ່ມີ ອິນເຕີເຟສກະບໍ່ມີ ເຮົາບໍ່ມີຫຍັງເລີຍເດ້ຕອນແລກ. ແຕ່ວ່າເລີ່ມເຮັດປຶບ ຕອນເລີ່ມເຮັດນີ້ແມ່ນຕອນນັ້ນເຮົາມັກຮ້ອງຄາຣາໂອເກະ ແຕ່ວ່າເພງລາວມັນບໍ່ມີຄາຣາໂອເກະສ່ວນຫຼາຍເນາະ ຕອນນັ້ນເນາະ ມັນບໍ່ຄ່ອຍມີບີດເດ້. ຫຼັງຈາກນັ້ນເຮົາກໍເລີຍສົງໄສຢາກຮຽນຮູ້ການເຮັດບີດ ກໍເລີຍໄປຫາສຶກສາໂປຣແກຣມເຮັດບີດເນາະ ມີອ້າຍ ຖາມອ້າຍກວາງເນາະ ດີເຈກວາງ ທຸກມື້ລາວຍັງເປັນດີເຈຢູ່ວຽງຢູ່ເນາະ ກໍລາວກໍບອກ FL Studio ເຮົາກໍເລີ່ມຕົ້ນຈາກ FL ມາເລີຍ. ຫຼັງຈາກນັ້ນກໍມາເຮັດບາດນີ້ ລອງເຮັດບີດ ຕ້ອງແຕ່ງ ຕ້ອງແຕ່ງ ບີດແລກກໍວັນເຫງົາໆກັບໄປສະຫຼາເນາະ. ທຸກຄົນຟັງເພງເຮົາແລກໆ ກໍຊິບີດ ກໍຊິເປັນແບບ ກໍຊິເວົ້າເລີ່ມຕົ້ນໄດ້ສ່ຳນັ້ນກໍຖືວ່າໂອເຄແລ້ວເນາະ. ຫຼັງຈາກນັ້ນກໍເຮັດ ກະເລີ່ມຮຽນໆໆມາເນາະ. ຄອມກະເນາະ ເວົ້າເລື່ອງຄອມ ຄອມນີ້ ຄອມອ້າຍໄປເຮັດວຽກ ລາວເຮັດການເນາະ ກໍໄປຢືມອ້າຍລາວມາ ເລີກການມາກໍຢືມຄອມລາວມາ ໂຫຼດໂປຣແກຣມ FL ໃສ່ເນາະ ແລ້ວກະເອົາມາເຮັດ. ບາດນີ້ໄມບໍ່ມີ ອິນເຕີເຟສບໍ່ມີ ໄປຢືມໝູ່ເນາະ. ບາງຄົນເຂົາເຈົ້າມີ ເຂົາເຈົ້າມີໄມເນາະ ເຂົາເຈົ້າມັກຮ້ອງຄາຣາໂອເກະໄລຟ໌ສົດ ມື້ນີ້ມຶງໃຊ້ຊາວກາດໃຊ້ໄມບໍ່ ກໍຢືມແດ່ເດີ ວ່າຊິໄປອັດສຽງ ກໍຢືມມາອັດເນາະ. ຫຼັງຈາກນັ້ນ ພໍໂຮມເງິນເກັບເງິນໄດ້ກໍໄປຊື້ໄມ ໄມກໍ BM 800 ເນາະ ໄມແບບໄມລຸ້ນບໍດີ ກໍບໍ່ດີເນາະ. ແຕ່ວ່າຄັນຊິເວົ້າເທື່ອທຸກມື້ນີ້ມັນກໍອຸປະກອນກໍສຸດແຫຼະເນາະ. ກໍເລີ່ມເຮັດຈາກນັ້ນເນາະ ເລີ່ມເຮັດໄປ ເຮັດໄປ ເຮັດໄປ ແລກໆເຮັດຕາມມັກ ມັກເນາະ ມັກກ່ອນເຮັດ. ຫຼັງຈາກນັ້ນກະເນຍ ກະເພງເຮັດໃຫ້ເຮົາໄດ້ຮູ້ຈັກກັນເນາະ ໄດ້ຮູ້ຈັກທຸກຄົນ ໄດ້ ບໍ່ ແລກໆກ່ອນ ເພງເຮັດໃຫ້ໄດ້ຮູ້ຈັກໄອໂຊເນາະ. ໄອໂຊລາວເຫັນເຮັດເພງວັນເຫງົາໆ ລາວເຫັນມ່ວນ ລາວກໍເລີຍແຊັດມາຖາມ ແຊັດມາບອກວ່າ ເພງມ່ວນຫຼາຍເດີເນາະ ຮັບແຕ່ງເພງບໍ່ ລາວແຊັດເນາະ ແລກໆເລີຍເນາະ ແລກໆທີ່ເຮົາກັບໄອໂຊເຈີກັນນີ້ແຫຼະ ກະຍ້ອນເພງເນາະ ມັນພາໃຫ້ເຮົາເຈີກັນເນາະ. ເຮົາເຈີຫຼາຍຄົນກະເພງເນາະ ຍ້ອນເພງ ເພງມັນເຮັດໃຫ້ເຮົາຮູ້ຈັກຫຼາຍຢ່າງ ໄດ້ໄປອາເມລິກາເນາະ ບໍ່ເຄີຍໄດ້ໄປກໍໄດ້ໄປ. ແຕ່ສິ່ງສຳຄັນທີ່ສຸດກໍຄື FC ທຸກຄົນເນາະ ຄັນບໍ່ມີ FC ຟັງ ເຮົາກໍບໍ່ໄດ້ໄປເນາະ ກໍບໍ່ໄດ້ມີວິວ ບໍ່ໄດ້ໂດ່ງດັງເນາະ. ແລ້ວກະເຮັດຄລິບເນາະ ກະນຳເພງກະເຮັດໃຫ້ເຮົາໄດ້ຮູ້ ໄດ້ມີ FC ແລ້ວກະເຮົາໄດ້ເຮັດຄລິບໃຫ້ທຸກຄົນໄດ້ເບິ່ງເນາະ. ຄລິບກະຊິປະມານນີ້ເນາະ ຄັນເລື່ອງເລົ່າກະເລົ່າຮອດມື້ອື່ນຍັງບໍ່ເບິດເນາະ ເລື່ອງຫຼາຍແຮງເນາະ ກວ່າຊິເຈີ ຄັນເສັ້ນທາງເຈີແຕ່ລະຄົນເນາະ. ແລ້ວກະເບິດເນາະ ປະມານນີ້. ການເຮັດເພງ ອຸປະກອນ ຄີບອດ ແຕ່ກ່ອນກະເປັນຄີບອດເກົ່າໆເນາະ ຄີບອດກົດ ບາງທີກົດກະກົດ ຕ້ອງກົດສອງສາມບາດຈັ່ງໄດ້ເນາະ. ແຕ່ດຽວນີ້ພໍໄດ້ໄປ ອັນນີ້ກະໄດ້ມາແຕ່ເມກາເນາະ ໄປທົວເມກາກະສັ່ງຢູ່ເມກາ ສັ່ງຢູ່ North Carolina ເນາະ. ອັນນີ້ກະສັ່ງເນາະ ເປັນເຊັດກັນ ເອື້ອຍມີນາສັ່ງໃຫ້ເນາະ ສັ່ງເຄື່ອງຢູ່ເມກາມັກແຮງເນາະ ສັ່ງມື້ດຽວຮອດເນາະ ທັນໃຈເນາະ. ກະຍ້ອນເນາະ ຄັນເຮົາຢູ່ເມການີ້ຄືຊິເສຍເງິນຫຼາຍເນາະ ສັ່ງຫຍັງກະໄດ້ນັ້ນ ສັ່ງຫຍັງບາດດຽວໄດ້ນັ້ນເນາະ. ເອົາ ກະຊິປະມານນີ້ເນາະທຸກຄົນເນາະ. ແລ້ວກະສະຕູເຮັດເພງສຳຄັນ ສະຕູກະສຳຄັນ ຕ້ອງສັບສຽງເນາະ ເຫັນບໍ່? ເວລາເຮົາເວົ້າ ເຮົາເວົ້າຄລິບ ທຸກຄົນລອງສັງເກດ ເຮົາເວົ້າຢູ່ນອກກັບເວົ້າຢູ່ໃນ ມັນຕ່າງກັນບໍ່? ສຽງມັນຊິແໜ້ນກວ່າເນາະ ມັນຊິກັນສັບສຽງກ້ອງເນາະ. ຊິປະມານນີ້ເນາະທຸກຄົນເນາະ. ແລ້ວກະໃຜທີ່ເລີ່ມເຮັດເພງກະສູ້ໆເນາະ ຕ້ອງເຮັດ ເລີ່ມເຮັດໄປໂລດເນາະ ເຮັດໄປກ່ອນ ຍ່າງໄປກ່ອນເນາະ ຮອດໃສ ດຽວເຮົາຮູ້ເອງ ຄັນບໍ່ຍ່າງກໍບໍ່ຮູ້ເນາະ ວ່າມັນຊິຮອດໃສເນາະ. ຄືເຮົາເຮັດຄລິບນີ້ແຫຼະ ເຮົາກໍເລີ່ມເຮັດ ແລ້ວກໍຕອນນີ້ເດ້ ມີ ແຕ່ກ່ອນເລີ່ມຈາກສູນ ດຽວນີ້ມີ 2000 ປາຍຄົນຕິດຕາມແລ້ວເດ້ເນາະ. ກໍຊິປະມານນີ້ເນາະ ຄລິບທີ່ກ່ຽວກັບການເຮັດເພງ ອຸປະກອນເຮົາກໍຊິປະມານນີ້. ເຈີກັນທຸກຄົນຄລິບຕໍ່ໄປ. ດຽວໃຜຢາກໃຫ້ເຮົາເຮັດຄລິບຫຍັງກະຄອມເມັນຕໍ່ເດີ ດຽວເຮົາຊິເຮັດໃຫ້ທຸກຄົນເນາະ. ຄລິບໄປຫາວັນນະຟິວກໍໄປຫາເລີຍເດ້ ສ່ວນກ່ອນ ແຕ່ວ່າຊິໄປຫາທຸກມື້ ບໍ່ໄດ້ເນາະ ນ້ຳມັນແພງ. ແລ້ວກະປະມານນີ້ ປະມານນີ້ຫຼາຍເທື່ອແລ້ວເນາະ ຊິຈົບຄລິບກໍບໍ່ຈົບຈັກເທື່ອ. ເອົ້າ ຢ່າລືມຄອມເມັນເນາະທຸກຄົນເນາະ ຢາກໃຫ້ເຮັດຄລິບຫຍັງອີກເນາະ. ຍັງແຕ່ໄປຫາບິກປ້ອມເນາະ ບິກປ້ອມນີ້ເປັນຄວາມລັບເນາະ ດຽວເຮົາຊິຖ່າຍຄລິບໃຫ້ທຸກຄົນເບິ່ງນະ ໄວໆນີ້ແຫຼະເຮົາຊິຖ່າຍເນາະ. ໂອເຄ ບາຍບາຍທຸກຄົນ ໄວ້ເຈີກັນຄລິບຕໍ່ໄປ.